ເອົາ ຕອນນີ້ກໍຕັດພາບມາທີ່ສະຖານທີ່ໃໝ່ ສະຖານທີ່ໃໝ່ ອັນນີ້ກໍເປັນບ່ອນໄວ້ຫີນ ເວລາໂຮງງານຊື້ຫີນມາຈະໄວ້ນີ້ເນາະ ເປັນກອງຢູ່. ມື້ນີ້ມາຍົກອັນກະເຊົ້າໃສ່ຄັນໄດ ຄັນໄດໃຫຍ່ໆນີ້ ຄັນໄດຍາວໆ ໃສ່ຄັນໄດອັນນ່າ ຂຶ້ນຫຼັງຄາ. ເວລາມີຫຼັງຄາຮົ່ວບໍ່ ຂຶ້ນໄປສ້ອມແປງເນາະ ໄຕ່ຄັນໄດມັນຂຶ້ນເລີຍ ສະບາຍ ບໍ່ໄດ້ໃຊ້ເຄນຍົກ ຍົກກະເຊົ້າ ຕິດຕັ້ງຄັນໄດ. ທີມງານຫວຽດ ເຊັກເບິ່ງລົດຈັກໜ້ອຍກ່ອນທຸກຄົນເດີ ຢ້ານນ້ຳມັນຮົ່ວ ຕົວປຽກເບິດຢູ່ເທິງນະ. ໃສ່ເປັນກະແລັດ ແດດຮ້ອນແດ່ ແດດຮ້ອນລະກະແລັດລະລາຍ. ແຕ່ລະມື້ແຕ່ລະເວັນ ກໍໄດ້ເຮັດວຽກ. ພື້ນລົດກໍເປື້ອນເບິດ ໂອ້ ມີແຕ່ນ້ຳມັນເລີຍ. ນັ້ນລະ ຕາມສະພາບອາກາດ ຊ່ວງໃດຍາມແລ້ງແດ່ກໍໄຄແດ່ ບໍ່ເປື້ອນປານໃດ. ທາງເຂົ້າມາກໍຄິດວ່າຊິຈົມໄດ໋ ຄິດວ່າທາງຊິຈົມ. ໂອ້ ມັນກໍແໜ້ນຢູ່. ໂອ້ ທາງເຂົາເຮັດລຽບ ລຽບອັນຕາໜ່າງມາ ຄິດວ່າຊິຄາແຖວນີ້. ໂອ້ ງານເງາະ ແຕ່ຍັງດີ ຍັງມັນເປັນຫີນ ຫີນມັນລະແໜ້ນ. ຕົວນີ້ຈະເປັນໂຮງງານອັນ ແບບໂຮງງານສ້ອມແປງເຄື່ອງຈັກ ໂຮງກຶງ ວ່າຊັ້ນຊະ ເປັນໂຮງກຶງ ໃຫຍ່ຂະໜາດເດ້ ໂຮງກຶງ. ແບບຢູ່ໃນໂຮງງານນີ້ມີໂຮງກຶງ ມີຮ້ານສ້ອມແປງຄົບ. ບັນຍາກາດ ໂອ້ຍ ມື້ຄືນນີ້ຝົນຕົກເດ້ ມື້ຄືນນີ້ ອາກາດເລີ່ມໜາວ ຝົນຕົກຢູ່. ໜ້າຈະຂັດຄັນໄດແລ້ວກໍທາສີ. ເບິດມື້ນີ້ຍັງບໍ່ໄດ້ແລ້ວ ເບິ່ງນີ້ ບໍ່ໄດ້ຕິດຕັ້ງ ເພື່ອຊິຂັດທາສີ. ຂະໜາດຕິດຕັ້ງຄັນໄດເດ້ນີ້ ຄັນໄດຊ່ຳນີ້ ລະອຽດຄັກເດ້ ທາຊໍ່ທາສີ ຂັດສະໜິມ. ໂອ້ຍ ເພື່ອຊິຕິດຕັ້ງແລ້ວເປັນມື້ສອງມື້. ຖືວ່າຕັ້ງຄັນໄດກໍຍໍຂຶ້ນຮຽບຮ້ອຍເນາະ ຍັງແຕ່ຖ້າເຊື່ອມ. ງານເຂົ້າແລ້ວທຸກຄົນເອີຍ ຈົມມິດ. ໂອ້ຍ ຕອນເຂົ້າມານີ້ລົ້ມແລ້ວນະໜ້ອຍໜຶ່ງ ບໍ່ຄິດວ່າມັນຊິລົ້ມບາດດຽວ ຂາອອກລົ້ມບຶບລົງເລີຍ ບາດດຽວເທົ່ານັ້ນ ບືນກໍບືນບໍ່ໄດ້ບາດນີ້ ຕັ້ງກໍຕັ້ງບໍ່ໄດ້ ດິນລົ້ມ. ຈຳມິດ. ໂອ້ຍ ງານເງາະ ງານເຂົ້າ. ຖ້າແຕ່ລົດມາດຶງຢ່າງດຽວ ບືນກໍບໍ່ໄດ້ດອກທຸກຄົນເອີຍ ລົດໜັກ. ອອກກໍອອກບໍ່ໄດ້ ຖອຍກໍຖອຍບໍ່ໄດ້ ແຮ່ງຖອຍແຮ່ງຫຼຸບແລ້ວ. ຈັກເຮັດວິທີໃດອັນນີ້ ລົງ ລົ້ມລົງຈຳໆ ຢ້ານແຕ່ຖັງໄຮໂດລິກກັນດອກວ່ານັ້ນ. ໂອ້ຍ ເມື່ອຍ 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 ເມື່ອຍວຽກຍັງບໍ່ພໍ ມາເມື່ອຍອັນລົດຄາອີກ ຕັ້ງໂພດຕັ້ງໂພ. ຫາກໍຕັ້ງຄັນໄດແລ້ວນະ ຕັ້ງຄັນໄດຢູ່ຫັ້ນແລ້ວ ອອກມາແລ່ນມາໜ້ອຍດຽວ ໂອ້ຍ ລົ້ມບຸບບາດດຽວ. ນີ້ນະ ທາງມັນ ເຂົາ ບໍ່ແມ່ນທາງລົດທ່ຽວນະ ມັນເປັນທາງເຂົາຂຸດຄອງນີ້ ເຂົາຖົມມາໃໝ່ນີ້. ດີແຕ່ຝົນບໍ່ຕົກ ຄັນຝົນຕົກຊິເຂົ້າມາບໍ່ໄດ້ ແຕ່ເຂົ້າມາບໍ່ໄດ້ດອກ. ມານີ້ກ່ອນຈຶ່ງລົ້ມນີ້ ເຂົາຂຸດອັນ ຂຸດຮ່ອງນີ້ນະ ເຂົາຂຸດຮ່ອງຕັດໄປທາງນີ້ນະ ມັນຈຶ່ງລົ້ມບາດດຽວນີ້. ເຂົາຂຸດແລ້ວເຂົາກໍດິນຖົມ ເຂົາລະປັດກວາດໄປໃຫ້ມັນພຽງຊີ້. ອັນນີ້ມັນລົດໃຫຍ່ເນາະ ມັນໜັກຫຼາຍຕັນ ລົ້ມບາດດຽວແລ້ວແຫຼະນີ້. ຫາກໍໃສ່ຄັນໄດຫັ້ນແລ້ວ ໃສ່ຄັນໄດແລ້ວ ແລ້ວກໍວ່າຊິແລ່ນເນາະ ມາຈົມຢູ່ນີ້ຊະ. ໂອ້ຍ ແຕ່ເມື່ອຍເດ້ ເບິ່ງດູທາງນີ້ ຖົມໃໝ່ໆນີ້ ລົດຂ້ອຍເຂົ້າມາໃໝ່ໆ ແຖວນີ້ຄະແນນນີ້ມັນແໜ້ນນີ້. ສິ່ງທີ່ບໍ່ຢາກເຈີ ໃນນີ້ແຫຼະ ສິ່ງທີ່ບໍ່ຢາກເຈີ ລົດຄານີ້ແຫຼະ. ເຮັດແນວໃດນີ້ນີ້? ໂອ້ ຖ້າແຕ່ລົດມາດຶງຫັ້ນແຫຼະເນາະ.